ພິທີເຊັນບົດບັນທຶກຄວາມເຂົ້າໃຈໂຄງການສົ່ງເສີມສຸຂະພາບຂອງປະຊາຊົນຜ່ານການຄຸ້ມຄອງຮ່ວມກັນໃນການປັບປຸງດ້ານສຸຂະພາບ ແລະ ສິ່ງແວດລ້ອມ ໄດ້ຈັດຂຶ້ນໃນວັນທີ 12 ທັນວາທີ່ຜ່ານມານີ້ ທີ່ຫ້ອງປະຊຸມພະແນກສາທາລະນະສຸກແຂວງ ພາຍໃຕ້ການເປັນປະທານຮ່ວມຂອງທ່ານນາງ ດວງຕາ ເຫຼືອງມີໄລ ຮອງຫົວໜ້າພະແນກສາທາລະນະສຸກແຂວງ, ທ່ານ ເຈນ ປີແອ ປະທານອົງການ CCL ຈາກປະເທດຝຣັ່ງ, ມີບັນດາແຂກຖືກເຊີນຈາກຂັ້ນສູນກາງ, ຕາງໜ້າກະຊວງສາທາລະນະສຸກ, ຕະຫຼອດຮອດຕາງໜ້າພະແນກການຂອງແຂວງ, ຫົວໜ້າຫ້ອງການສາທາລະນະສຸກເມືອງປາກຊັນ ແລະ ເມືອງປາກກະດິງເຂົ້າຮ່ວມ. ໂຄງການສົ່ງເສີມສຸຂະພາບຂອງປະຊາຊົນຜ່ານການຄຸ້ມຄອງຮ່ວມກັນໃນການປັບປຸງດ້ານສຸຂະພາບ ແລະ ສິ່ງແວດລ້ອມ ຖືກອອກແບບເພື່ອສອດຄ່ອງກັບນະໂຍບາຍແຫ່ງຊາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ເປົ້າໝາຍການພັດທະນາຍືນຍົງ, ໂດຍເນັ້ນການເຂົ້າເຖິງນ້ຳດື່ມ, ນ້ຳໃຊ້ທີ່ປອດໄພ, ສຸຂະພາບ ແລະ ສິ່ງແວດລ້ອມໃນບໍລິເວນອ່າງຮັບນ້ຳສາຍນ້ຳຊາ ເຂດເມືອງປາກຊັນ ເຊື່ອມຕໍ່ເມືອງປາກກະດິງ. ໂຄງການມີການສ້າງຄວາມເຂັ້ມແຂງໃນການຈັດການຊັບພະຍາກອນນ້ຳ, ການປົກປັກຮັກສາປ່າໄມ້ແຫ່ງຊາດ, ການສະໜັບສະໜູນດ້ານການປົກຄອງທ້ອງຖິ່ນ, ການສົ່ງເສີມໃຫ້ຊຸມຊົນປັບຕົວເຂົ້າກັບການປ່ຽນແປງສະພາບອາກາດ, ການຫຼຸດຜ່ອນພະຍາດທີ່ເກີດຈາກນ້ຳ ແລະ ສົ່ງເສີມການພັດທະນາທີ່ມີຄວາມຍືນຍົງ. ເຊິ່ງບັນດາກິດຈະກຳຫຼັກຂອງໂຄງການປະກອບມີ ປັບປຸງການເຂົ້າເຖິງການມີນ້ຳສະດວກໃຊ້ສຳລັບຄົວເຮືອນ ແລະ ລະບົບສຸຂາພິບານທາງດ້ານປະລິມານ ແລະ ຄຸນນະພາບ, ສ້າງຄວາມເຂັ້ມແຂງໃຫ້ກັບທ້ອງຖິ່ນໃນການຄຸ້ມຄອງ ແລະ ການອະນຸລັກນ້ຳແບບຮອບດ້ານ, ສະໜັບສະໜູນ ແລະ ສົ່ງເສີມແນວທາງຄຸ້ມຄອງຊັບພະຍາກອນທຳມະຊາດແບບຍືນຍົງ ເພື່ອປັບປຸງສຸຂະພາບຂອງປະຊາຊົນ. ໂຄງການດັ່ງກ່າວແມ່ນຈະເລີ່ມລົງມືຈັດຕັ້ງປະຕິບັດນັບແຕ່ວັນລົງລາຍເຊັນເປັນຕົ້ນໄປ ແລະ ຈະສິ້ນສຸດໂຄງການໃນວັນທີ 31 ມັງກອນ 2028 ເພື່ອແນໃສ່ເຮັດໃຫ້ໂຄງການດັ່ງກ່າວໄດ້ຮັບການຈັດຕັ້ງປະຕິບັດໄປຕາມທິດທາງແຜນການທີ່ວາງໄວ້. ໃນຕອນທ້າຍຂອງພິທີ, ທັງສອງຝ່າຍຍັງໄດ້ລົງນາມເຊັນບົດບັນທຶກຮ່ວມກັນ, ຕາງໜ້າກະຊວງສາທາລະນະສຸກໃຫ້ກຽດລົງນາມເຊັນ ໂດຍທ່ານນາງ ດວງຕາ ເຫຼືອງມີໄລ ຮອງຫົວໜ້າພະແນກສາທາລະນະສຸກແຂວງ, ເຊັນຮ່ວມກັບທ່ານ ເຈນ ປີແອ ປະທານອົງການ CCL ຈາກປະເທດຝຣັ່ງ, ໂດຍມີພະນັກງານຫຼັກແຫຼ່ງຂັ້ນກະຊວງ, ຂັ້ນສູນກາງ, ຕາງໜ້າພະແນກການຂອງແຂວງ, ຂອງເມືອງເຂົ້າຮ່ວມເປັນສັກຂີພິຍານ.